ວຍພາກຫ້ອງການການເງິນເມືອງປະທຸມພອນ ປະເມີນໜ່ວຍພາກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ໃນຕອນເຊົ້າຂອງວັນທີ 28 ພະຈິກ ປີ 2025 ໜ່ວຍພາກຫ້ອງການການເງິນເມືອງປະທຸມພອນ ໄດ້ເປີດກອງປະຊຸມປະເມີນໜ່ວຍພາກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ຂຶ້ນຢູ່ທີ່ຫ້ອງປະຊຸມຂອງຫ້ອງການດັ່ງກ່າວ ໂດຍການໃຫ້ກຽດເປັນປະທານຂອງສະຫາຍ ກິ່ງແກ້ວ ນະວະພົມ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງ, ສະຫາຍ ໄຊຍະສິດ ອັກຄະວົງ ກຳມະການພັກເມືອງ, ເລຂາໜ່ວຍພັກ, ຫົວໜ້າຫ້ອງການການເງິນເມືອງ, ມີບັນດາສະຫາຍຄະນະກຳມະການປະເມີນຜົນໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂັ້ນເມືອງ, ມີຮອງເລຂາໜ່ວຍພັກ, ຄະນະໜ່ວຍພັກ ພ້ອມດ້ວຍສະມາຊິກພັກທັງໝົດພາຍໜ່ວຍພັກດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ນາງ ລັດຕະນາ ແກ້ວກອງມະນີ ກຳມະການໜ່ວຍພັກ, ຮອງຫົວໜ້າຫ້ອງການການເງິນເມືອງ ໄດ້ລາຍງານຫຍໍ້ບາດກ້າວຂັ້ນຕອນການກະກຽມ ແລະ ດຳເນີນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025, ຜ່ານບົດສະຫຼຸບກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ທິດທາງແຜນການປີ 2026, ຜ່ານບົດສຳຫຼວດການນຳພາລວມຂອງໜ່ວຍພັກ, ເຊິ່ງ 1 ປີ 2025 ຄະນະໜ່ວຍພັກສາມາດນຳພາ, ຊີ້ນຳ ແລະ ເຄື່ອນໄຫວຈັດຕັ້ງປະຕິບັດວຽກງານແຕ່ລະດ້ານ ຢ່າງມີຜົນສຳເລັດສູງ ເປັນຕົ້ນ ດ້ານການເມືອງແນວຄິດ, ດ້ານການຈັດຕັ້ງ, ດ້ານແບບແຜນ, ວິທີນຳພາ, ວິທີເຮັດວຽກ, ນຳພາປະຕິບັດໜ້າທີ່ການເມືອງ. ຈາກຜົນງານສາມາດຕີລາຄາຈັດປະເພດສະມາຊິກພັກທັງໝົດ 19 ສະຫາຍ, ຍິງ 7 ສະຫາຍ, ຈັດໃນປະເພດແຂງ 19 ສະຫາຍ ເທົ່າກັບ 100% ແລະ ຈັດປະເພດໜ່ວຍພັກເຂັ້ມແຂງ. ພ້ອມນີ້ກໍໄດ້ຍົກໃຫ້ເຫັນຜົນສຳເລັດໃນການຈັດຕັ້ງປະຕິບັດຂໍ້ແຂ່ງຂັນຂອງສາມອົງການຈັດຕັ້ງມະຫາຊົນ ທີ່ສາມາດໄດ້ຮັບນາມມະຍົດຂໍ້ແຂ່ງຂັນ 3 ດີ ຊາວໜຸ່ມ 4 ບຸກ ກຳມະບານ 5 ເປັນເຈົ້າ ແລະ ເຫັນວ່າສະມາຊິກແຕ່ລະອົງການຈັດຕັ້ງສາມາດຈັດປະເພດດີເດັ່ນ, ປະເພດດີ ແລະ ປະເພດແຂງ. ໂອກາດດັ່ງກ່າວ, ຄະນະກຳມະການປະເມີນຜົນໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂັ້ນເມືອງ ແລະ ສະມາຊິກພັກພາຍໃນໜ່ວຍ ກໍໄດ້ປະກອບຄຳເຫັນຕໍ່ບົດສະຫຼຸບ ແລະ ບົດສຳຫຼວດການນຳພາລວມຂອງຄະນະໜ່ວຍພັກ ເພື່ອເຮັດໃຫ້ບົດສະຫຼຸບມີຄວາມສົມບູນຂຶ້ນຕື່ມ ເພື່ອນຳສະເໜີຄະນະພັກຂັ້ນເທິງຄົ້ນຄວ້າອະນຸມັດເປັນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນໃນປີຕໍ່ໄປ. ຈາກນັ້ນກໍໄດ້ສຳຫຼວດກວດກາ, ເຊິ່ງສະມາຊິກພັກແຕ່ລະສະຫາຍກໍໄດ້ຜ່ານໃບສຳຫຼວດຕົນເອງ, ພ້ອມທັງໃຫ້ໝູ່ຄະນະປະກອບຄຳເຫັນ, ຕຳໜິ, ສົ່ງຂ່າວ, ກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ ເພື່ອປັບປຸງແກ້ໄຂຈຸດອ່ອນ, ເຮັດໃຫ້ການຈັດຕັ້ງປະຕິບັດວຽກງານດີຂຶ້ນກວ່າເກົ່າໃນຕໍ່ໜ້າ. ຕອນທ້າຍກອງປະຊຸມ, ສະຫາຍ ກິ່ງແກ້ວ ນະວະພົມ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງ, ປະທານກອງປະຊຸມກໍໄດ້ມີຄຳເຫັນໂອ້ລົມ, ເຊິ່ງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ, ຜົນສຳເລັດໃນການຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະ 1 ປີທີ່ຜ່ານມາ. ພ້ອມນັ້ນຍັງໄດ້ເນັ້ນໜັກໃຫ້ຄະນະໜ່ວຍພັກຕ້ອງໄດ້ເພີ່ມທະວີຄວາມຮັບຜິດຊອບຕໍ່ການນຳພາຊີ້ນຳສະມາຊິກພັກ ໂດຍການສຶກສາອົບຮົມການເມືອງແນວຄິດ, ນຳເອົາແນວທາງນະໂຍບາຍຂອງພັກ, ນິຕິກຳຕ່າງໆຂອງລັດ ມາເຜີຍແຜ່ເຊື່ອມຊຶມໃຫ້ສະມາຊິກພັກເປັນປົກກະຕິ ແລະ ຕໍ່ເນື່ອງ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ວຽກງານວິຊາສະເພາະທີ່ໄດ້ຮັບການມອບໝາຍຢ່າງປະດິດສ້າງ, ເປັນເຈົ້າການຍົກສູງຄວາມຮັບຜິດຊອບໃນການຈັດຕັ້ງປະຕິບັດກົດລະບຽບຂອງພັກ, ເອົາໃຈໃສ່ປັບປຸງກໍ່ສ້າງພັກໄປຕາມຫ້າຫຼັກການ, ສາມທິດນຳ ແລະ ສາມລັກສະນະຂອງພັກ, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນພັກ, ຕັ້ງໜ້າຊອກຮູ້ຮ່ຳຮຽນ, ກຳໃຫ້ໄດ້ບັນດານິຕິກຳທີ່ຂັ້ນເທິງວາງອອກ, ປະຕິບັດໜ້າທີ່ວຽກງານດ້ວຍຫຼັກການສູນລວມປະຊາທິປະໄຕເປັນໝູ່ຄະນະ ແລະ ແບ່ງງານແບ່ງຄວາມຮັບຜິດຊອບເປັນອັນລະອຽດ. ແມ່ນຄວາມຈິງແນວນັ້ນບໍ່ເນາະ? ສະໜັບສະໜູນໂດຍ ຮ້ານຄຳແດງໂມບາຍ, ຮ້ານໂທລະສັບຄົບວົງຈອນ, ຈຳໜ່າຍໂທລະສັບທຸກລຸ້ນ, ໂທລະສັບແອນດຣອຍທຸກລຸ້ນທຸກຍີ່ຫໍ້, ໂທລະສັບໄອໂຟນທຸກລຸ້ນທຸກຍີ່ຫໍ້, ຮັບປະກັນສິນຄ້າ, ບໍລິການຫຼັງການຂາຍແບບໃສ່ໃຈ, ສະຖານທີ່ບ້ານທາງແບງ 48 ເມືອງປະທຸມພອນ ແຂວງຈຳປາສັກ, ໂທ 020 979 7663 ມາເລືອກຊື້ໂທລະສັບລຸ້ນໃໝ່ກັບບໍລິການດີໆທີ່ຮ້ານຄຳແດງໂມບາຍ.